ຜ່ານມາ ນັກຮຽນເຮົາຜູ້ເກີດໃໝ່ໃຫຍ່ລຸນອາດຈະບໍ່ຮູ້ເຖິງຜົນຮ້າຍ ແລະ ຄວາມເປັນອັນຕະລາຍຂອງລູກລະເບີດ ຫຼືວ່າບາງຄົນກໍຍັງບໍ່ຮູ້ວ່າລູກລະເບີດນັ້ນເປັນແນວໃດເນາະ, ຈັບໄດ້ບໍ່ ບາຍໄດ້ບໍ່. ມື້ນີ້ເຮົາຈະມາຮຽນຮູ້ນຳກັນເນາະລຸງເນາະ. ກໍຄືທີມງານໂຄສະນາສຶກສາຄວາມສ່ຽງໄພຈາກລະເບີດ. ກ່ອນຊິເຂົ້າບົດຮ່ຳບົດຮຽນ ປ້າຄູຊິຂໍແນະນຳລາຍຊື່ລາຍສຽງຂອງພະນັກງານປ້າຄູ. ສະບາຍດີທຸກຄົນ, ມື້ນີ້ກໍພົບກັບນ້ອງນ້ຳອີກເຊັ່ນເຄີຍ. ແຕ່ມື້ນີ້ມາພົບກັນຢູ່ທີ່ໂຮງຮຽນມັດທະຍົມສົມບູນນາທາດຂອງນ້ອງນ້ຳເອງ. ແລະ ໃນມື້ນີ້ທາງໂຮງຮຽນຂອງນ້ອງນ້ຳກໍໄດ້ມີແຂກມາຢ້ຽມຢາມ, ນັ້ນກໍຄືທີມງານໂຄສະນາສຶກສາຄວາມສ່ຽງໄພຈາກລະເບີດບໍ່ທັນແຕກ ຈາກໂຄງການເກັບກູ້ລະເບີດແຫ່ງຊາດ ຫຼື ຢູໂຊລາວນັ້ນເອງເນາະທ່ານຜູ້ຊົມ. ແລະ ໃນມື້ນີ້ເພິ່ນກໍຈະມາເຜີຍແຜ່ຜົນຮ້າຍ ແລະ ຄວາມອັນຕະລາຍຂອງລະເບີດທີ່ຍັງບໍ່ທັນແຕກ, ລວມເຖິງວິທີຫຼີກລ່ຽງຜົນເສຍຫາຍຂອງມັນທີ່ອາດຈະເກີດແກ່ຊີວິດ ແລະ ຊັບສິນ ໃຫ້ກັບບັນດາໝູ່ເພື່ອນ ແລະ ນ້ອງໆນັກຮຽນອີກດ້ວຍ. ແລະ ມື້ນີ້ນ້ອງນ້ຳກໍໄດ້ເກັບພາບບັນຍາກາດໃນງານມາໃຫ້ທຸກໆທ່ານໄດ້ຮັບຊົມ. ຖ້ານັ້ນເຮົາໄປຮັບຊົມພ້ອມໆກັນເລີຍ. ໂອ້ ລືມບອກໃນຕອນທ້າຍ ຍັງມີການຫຼິ້ນເກມ ແລະ ຕອບຄຳຖາມ ເພື່ອຮັບຂອງທີ່ລະນຶກຈາກທີມງານນຳອີກເດີ້ທຸກຄົນ. ແລະ ງານນີ້ສາຍລາວຂອງລາງວັນແບບນ້ອງນ້ຳກໍຕ້ອງບໍ່ພາດແນ່ນອນ, ຕ້ອງໄດ້ຕິດມືກັບບ້ານຈັກອັນລະເນາະ. ໄປ ຄັນຊັ້ນເຮົາໄປຮັບຊົມພ້ອມໆກັນເລີຍ. ໂຄສະນາສຶກສາຄວາມສ່ຽງໄພຈາກລະເບີດທີ່ບໍ່ທັນແຕກເນາະ ກໍໄດ້ຮູ້ໄປແລ້ວເນາະ. ເອົາ ເຮົາມາເບິ່ງນຳກັນເນາະ, ເຮົາມາເບິ່ງນຳກັນ. ອັນນີ້ຄືຮູບແຜນທີ່ປະເທດລາວເຮົາເນາະ, ຮູບແຜນທີ່ປະເທດລາວເຮົາ. ເປັນຈັ່ງໃດນັກຮຽນບາງຄົນກໍຊິແປກວ່າ ເອົ້າ ຮູບແຜນທີ່ຂອງທີມງານໂຄສະນານີ້ຄືມີເມັດແດງໆອັນນີ້? ແຕ່ວ່າອັນນີ້ແຫຼະເພິ່ນໝາຍເຖິງລະເບີດທີ່ຕົກໃສ່ພື້ນແຜ່ນດິນລາວເຮົາເດີ້. ລະເບີດເນາະ ລະເບີດແຫຼະນີ້. ປະເທດລາວເຮົານີ້ເປັນປະເທດທີ່ທຽບໃສ່ປະຊາກອນແຕ່ສະໄໝກ່ອນເນາະ, ແຕ່ສະໄໝກ່ອນທຽບໃສ່ປະເທດລາວເຮົາແຕ່ປີ 1964 ຫາ 73 ກໍມີຢູ່ປະມານ 3 ລ້ານຕົ້ນເນາະ, ມີຢູ່ປະມານ 3 ລ້ານຕົ້ນ. ຖືວ່າແຕ່ສະໄໝ ແຕ່ອັນປະຊາກອນແຕ່ກີ້ລະມັນບໍ່ມີປະຊາກອນຫຼາຍເນາະ, ແຕ່ວ່າດຽວນີ້ລະຫຼາຍແລ້ວເນາະ. ປະຊາກອນແຕ່ສະໄໝກ່ອນກໍມີຢູ່ປະມານ 3 ລ້ານຄົນເນາະ. ຖືວ່າເພິ່ນເອົາລູກລະເບີດມາຖິ້ມໃສ່ປະເທດລາວນີ້ ຫານໃຫ້ເລີຍຫົວໂຕລະຄົນ, ຜູ້ນ້ອຍກໍຕົ້ນໜຶ່ງຫາກິນ, ບໍ່ວ່າຊິໄປຂຸດໜໍ່ໄມ້ ຂົ້ວຫອຍເນາະ ຫຼືວ່າດັງໄຟ ກໍແລ້ວແຕ່ເນາະ. ເວລາເຮົາໄປຫາຢູ່ຫາກິນ ໃຫ້ມີສະຕິລະວັງໂຕຢູ່ສະເໝີເດີ້ລູກເດີ້. ເພາະວ່າລະເບີດມັນແຕກຂຶ້ນ ແຕກຂຶ້ນນັ້ນ ບໍ່ວ່າຊິເປັນໜ່ວຍໃຫຍ່ ບໍ່ວ່າຊິເປັນໜ່ວຍນ້ອຍຂອງລູກລະເບີດ ມັນສາມາດແຕກຂຶ້ນມີຢູ່ສອງເງື່ອນໄຂເນາະ. ເງື່ອນໄຂທີໜຶ່ງຄືມັນຖືກຄວາມຮ້ອນ, ສອງ ມັນຖືກແຮງກະທົບ ແຮງກະທົບຂຶ້ນຈັກເຊັນຈຶ່ງຈະປອດໄພ? 20. 20 ເຊັນຈຶ່ງຈະປອດໄພ ຖືກບໍ່? ຜ່ານໄປແລ້ວຄຳຖາມໜຶ່ງຂອງລາວ. ຄຳຖາມທີສອງຂອງທ້າວພູຜາ, ການຈູດໄຮ່ຈູດສວນໃຫ້ໜີໄປຈັກແມັດຈຶ່ງຈະປອດໄພ? 200. ຮະ? ຖາມຫຍັງ? 200. ໝັ້ນໃຈຫຼືບໍ່? ພູຜາໝັ້ນໃຈຕົວເອງແລ້ວບໍ່? ໃຫ້ໂອກາດ. ການດັງໄຟ ການຈູດໄຮ່ຈູດສວນໃຫ້ໜີໄປຈັກແມັດຈຶ່ງຈະປອດໄພ? ພູຜາ ຕັດສິນໃຈ. 200. ໂອ້ຍ 200 ກໍໄດ້ 9.9 ຫັ້ນແຫຼະ ກໍບໍ່ໄດ້ເຕັມ 100 ແຫຼະເນາະ. 300 ແມັດຂຶ້ນໄປເດີ້ລູກເດີ້, 300 ແມັດຂຶ້ນໄປຈຶ່ງຈະປອດໄພເນາະ. ເອົາຖາມອີກ ຖາມຈົນພູຜາຈື່ບົດຮຽນຂ້ອຍເນາະ ພູຜາເນາະ. ອັນນີ້ບ້ານຫຍັງນີ້ພູຜາ? ບ້ານທ່ານ. ເອີ ບ້ານນາທ່ານ ຂຶ້ນກັບເມືອງຫຍັງຫະລູກ? ເມືອງມະຫາໄຊ. ແມ່ນບໍ່ ເມືອງມະຫາໄຊຫະ? ເອີ ອັນເມືອງມະຫາໄຊຂຶ້ນກັບແຂວງຫຍັງຫະ? ແຂວງຄຳມ່ວນ. ແຂວງຄຳມ່ວນ ຖືກບໍ່? ຕົບມືຊົມເຊີຍໃຫ້ພູຜາ ເກັ່ງຫຼາຍ ເກັ່ງຫຼາຍ. ເອົາ ເອີ ເອົາມາ ຂ້ອຍຊິຖາມຜູ້ຊາຍກ່ອນເນາະ. ຫ້ອງ ປ.5 ຫ້ອງ ປ.5 ຟັງເດີ້. ຄຳຖາມຂໍ້ທີໜຶ່ງຂອງເຈົ້າອອກມາແລ້ວ. ລະເບີດຊິເປັນໜ່ວຍນ້ອຍ ບໍ່ວ່າຊິເປັນໜ່ວຍນ້ອຍ ບໍ່ວ່າຊິເປັນໜ່ວຍໃຫຍ່ ສາມາດແຕກຂຶ້ນມີຈັກເງື່ອນໄຂ? ສອງເງື່ອນໄຂ ຖືກບໍ່? ເອີ ຮູ້ໄປແລ້ວສອງເງື່ອນໄຂ. ຂ້ອຍຢາກຖາມລາວອີກວ່າ ເງື່ອນໄຂທີໜຶ່ງມັນຖືກຫຍັງ? ຖືກໄຂ່ ແລະ ໄຂ່ທີສອງຖືກຫຍັງ? ເຂົາກົດດັນນະ. ຮະ? ຖືກແມ່ທັບ ຖືກແນວກະທົບ ຖືກແນວກະທົບເຫຼືອວ່າຖືກບໍ່? ເອົາ ຕົບມືຕົບເຊີຍໃຫ້ເຮົານະ. ມາ ເຮົາຝ່າຍຍິງເຮົາເດີບັດນີ້ ຕັ້ງໃຈເດີ ຝ່າຍຍິງເຮົາເດີ ສູ້ກັບຝ່າຍຊາຍເດີ ມາ. ເຈົ້າຊື່ຫຍັງອີ່ລະ? ນາງຄຳຫຼ້າ ຢູ່ຫ້ອງຫຍັງເນາະ? ຫ້ອງ ປ.5 ເນາະ ຄຳຫຼ້າເນາະ. ເອົ້າ ຂ້ອຍຊິຖາມເຈົ້າງ່າຍໆເລີຍ ບ່ອນຢູ່ຂອງລູກລະເບີດຫັ້ນ ມັນຢູ່ໃສແດ່? ຢູ່ຕາມໝູ່ບ້ານ ແລ້ວຢູ່ ຢູ່ປ່າຢູ່ດົງ. ຢູ່ປ່າຢູ່ດົງ ແລ້ວຢູ່ໃສອີກ? ຢູ່ພູຜາປ່າດົງ. ມີບໍ່? ຢູ່ແມ່ນ້ຳລຳເຊຫັ້ນມີບໍ່? ຢູ່ຕາມພູຜາປ່າດົງ ແມ່ນ້ຳລຳເຊ ຕາມໝູ່ບ້ານລາວເວົ້າຫັ້ນ ຖືກບໍ່? ຜ່ານໄປແລ້ວຄຳຖາມໜຶ່ງຂອງລາວເນາະ. ເອົາຄຳຖາມທີສອງຂອງລາວເດີ. ຄຳຖາມທີສອງນີ້ ຂໍ້ຫ້າມຂອງເພິ່ນເນາະ ຂໍ້ຫ້າມຂອງລູກລະເບີດ ເພິ່ນຫ້າມຫຍັງແດ່ລູກ? ຫ້າມຈັບ ຫ້າມບາຍ ຫ້າມຕ້ອງ ຫ້າມຍ້າຍ. ຫ້າມຫຍັງອີກ? ຫ້າມໂຍນ. ຫ້າມຫຍັງອີກ? ຈັບເພິ່ນກໍຫ້າມບໍ່? ຫ້າມຈັບ. ເອົາ ອັນນັ້ນຄືຂໍ້ຫ້າມຂອງເພິ່ນ ຫ້າມຈັບລູກລະເບີດ ຫ້າມບາຍລູກລະເບີດ ຫ້າມເອົາລູກລະເບີດມາຊຸກມາເຊື່ອງໃນເລົ້າຄອກກົງໄມ້. ອັນນັ້ນຄືຂໍ້ຫ້າມຂອງເພິ່ນເດີ ຫ້າມຈັບ ຫ້າມບາຍ ຫ້າມຍ້າຍ ຫ້າມໂຍນ ຫ້າມທຸບ ຫ້າມຈູດເນາະ. ອັນນັ້ນຄືຂໍ້ຫ້າມຂອງເພິ່ນເດີລູກເດີ. ເອົາ ຕອບຖືກ ເອົາໃຫ້ໄປເລີຍເນາະ. ເອົາໄປ ເອົາເສື້ອອາຈານ ເອົາມາງ່າຍໆໜຶ່ງ ຕຽມໂຕເດີ. ອັນນັ້ນຈະໂຕ ເອົາ ເຈົ້າຊື່ຫຍັງອີ່ລະ? ສົມປອງ. ສົມປອງເນາະ. ອັນນັ້ນສົມປອງຢູ່ຫ້ອງຫຍັງລູກ? ປ.5. ຫ້ອງ ປ.5 ເອົາ ບໍ່ເປັນຫຍັງເນາະ. ບົດຮຽນທີ່ປ້າຄູສົ່ງໄປໃຫ້ ຫວັງວ່າສົມປອງຊິຈື່ເນາະລູກເນາະ. ປ້າຄູຊິຖາມວ່າ ປະເທດລາວເຮົາລວມທັງເບິດນີ້ມີຢູ່ຈັກແຂວງ? 18. 18 ແຂວງ ລະເວົ້າຖືກບໍ່? ແຂວງທີ່ບໍ່ຖືກລູກລະເບີດນັ້ນມີຢູ່ຈັກແຂວງ? ໜຶ່ງແຂວງ. ໜຶ່ງແຂວງ ລະເວົ້າຖືກບໍ່? ຕົບມືຊົມເຊີຍໃຫ້ສົມປອງແດ່. ແລ້ວ ຫ້ອງ ມ.1 ຟັງຄຳຖາມຂອງລາວ ຂ້ອຍຊິຖາມ ເພິ່ນເອົາລູກລະເບີດມາຖິ້ມໃສ່ປະເທດລາວເຮົາແຕ່ປີໃດຫາປີໃດລູກ? ຮະ? 900 ເປັນໄລຍະຈັກປີຫະ ເພິ່ນເອົາລະເບີດມາຖິ້ມໃສ່ຫະ? ແຕ່ 1964 ຫາ 73 ເປັນໄລຍະຈັກປີຫະ? ເປັນໄລຍະ 9 ປີ ຖືກບໍ່? ເກັ່ງຫຼາຍ ຕົບມືຊົມເຊີຍ. ເອົາເສື້ອລູກ ມາ ອັນນີ້ໄດ້ຢູ່ຫ້ອງຫຍັງຫະ? ຊື່ຫຍັງຫະ? ຊື່ນ້ຳທິບ ຄົນກໍງາມ ຊື່ກໍມ່ວນເນາະ. ນາທີທິບ ກໍມ່ວນກໍງາມເນາະ. ເອົາ ຄຳຖາມຂອງເຈົ້າອອກມາ ການທີ່ວ່າຈູດໄຮ່ຈູດສວນເນາະ ໃຫ້ໜີໄປຈັກແມັດຈຶ່ງຈະປອດໄພລູກ? 300. 300 ແມັດ ຖືກບໍ່? ໂທ້ ສະເພາະແຂວງຄຳມ່ວນເຮົາມີຈັກເມືອງ? 10 ເມືອງ. ມີ 10 ເມືອງ ຖືກບໍ່? ຕົບມືຊົມເຊີຍໃຫ້ລາວ ເກັ່ງໆເນາະ ໃຫ້ຈື່ຮອດແຂວງຕົວເອງມີຈັກເມືອງ ຈັກໜ້ອຍໄປຫັ້ນໄປນີ້ມີໝູ່ຖາມເນາະ. ເອົາໄປ ເກັ່ງຫຼາຍກໍເອົາເສື້ອລູກ ເອົາມາ. ຢູ່ຫ້ອງຫຍັງເນາະ? ຮະ ຂ້ອຍຄິດວ່າລາວຢູ່ຫ້ອງ ປ.4 ປ.3 ບໍ່ແມ່ນ ມ.1. ບັດນີ້ປ້າຄູຊິຖາມເດີ ເວລາເຈົ້າເຫັນລູກລະເບີດແລ້ວ ເຈົ້າຊິໄປລາຍງານຜູ້ໃດ? ລາຍງານພໍ່ແມ່ ລາຍງານນາຍບ້ານ. ແລ້ວໃຜອີກ? ອາຈານ. ລາຍງານຢູ່ບໍ່? ຢືນຢູ່ນີ້ຫະ. ລາຍງານ. ເອົາ ລາຍງານພະນັກງານທີ່ກ່ຽວຂ້ອງກັບລູກລະເບີດເນາະ ຖືກຕ້ອງເນາະ. ເອົາ ຕົບມືຊົມເຊີຍໃຫ້ໝູ່ແດ່. ທັງໝົດນີ້ກໍແມ່ນພາບບັນຍາກາດລວມໆພາຍໃນງານ. ສຳລັບຄລິບນີ້ ໜຸ່ມນ້ຳກໍຕ້ອງຂໍຕົວລາໄປກ່ອນ. ບາຍບາຍ ແລ້ວພົບກັນໃໝ່ຄລິບໜ້າເດີທຸກຄົນ.